ຕັ້ງແຕ່ປີ 2008 ພີ່ນ້ອງເອີຍ ເຄີຍຮ່ວມງານກັນກັບອາຈານແຖວຄຳ ກອງມາໄລ ແຕ່ຕອນນັ້ນເພິ່ນຍັງບໍ່ທັນໄດ້ກຶບນຳຮ້ອງເພງ ເພິ່ນຍັງແບບນັກຮ້ອງກັບນັກຮ້ອງອິດສະຫຼະ ມີງານພົບງານຢູ່ໃສກໍຮ້ອງ ຖືວ່າບໍ່ພົບແລ້ວກໍບໍ່ຮ້ອງ. ແຕ່ຕອນນີ້ເພິ່ນຕັ້ງຕຸຕັ້ງເຕົາເຮັດສ້າງຊ່ອງຢູທູບຂຶ້ນມາ ເພື່ອຈະສ້າງເພງລົງໄປໃນຊ່ອງ ສ້າງນັກຮ້ອງພ້ອມ. ນັກຮ້ອງນີ້ ຖ້າເປັນນັກຮ້ອງນີ້ ຖ້າທ່ານໃດທີ່ວ່າຢາກຮ້ອງເພງເນາະ ມີພອນສະຫວັນ ກ່ຽວກັບຢາກຮ້ອງເພງ ຄັນຊິວ່າກໍຕິດຕໍ່ນຳເພິ່ນ ທັງອາຈານແຖວຄຳ ກອງມາໄລ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ສະບາຍດີທ່ານຜູ້ຊົມ ມື້ນີ້ກໍ ແລະ ທ່ານຜູ້ຟັງ ຖືວ່າບັນຍາກາດເຢັນໆ ເຢັນໆ ຮ້ອນໆ ຝົນກະຕົກໂຟຍຟາຍແຕ່ເຊົ້າເນາະ ແຕ່ຕອນພາກທ່ຽງໆມາກໍຖືວ່າໝົດຝົນເນາະ. ກໍຖືວ່າມື້ນີ້ມີຄົນພິເສດ ນັກຮ້ອງ ຖືວ່າເພິ່ນມາຢາມ ນັກຮ້ອງເມືອງມະຫາໄຊ ກໍຄື ແທນໆ ແນ່ ສະບາຍດີ ສະບາຍດີ FC ທຸກຄົນ. ຖືວ່າອາຈານແຖວຄຳ ກອງມາໄລ ນັກຮ້ອງເຈົ້າຂອງສຽງເພງ ສາວງາມເຂດນາທານ ສາວງາມເຂດນາທານ ພີ່ນ້ອງ. ກໍຖືວ່າເພງເພິ່ນນີ້ ຖືວ່າມີເພງທີ່ວ່າຮູ້ສຶກວ່າດັງໆຂຶ້ນມານີ້ ມັນແມ່ນຫຍັງ ເພງຫຍັງວະ ທີ່ວ່າຍອດວິວຊິສູງໆແດ່ ເພງໃດທີ່ວ່າກວດເບິ່ງວ່າຍອດວິວສູງໆແດ່? ສາວງາມເຂດນາຈຳປາ ສາວງາມເຂດນາຈຳປາ ແລ້ວເພງຫຍັງອີກ? ມັນກໍຫຼາຍເພງຢູ່ ຫຼາຍເພງເນາະ. ທຸກມື້ນີ້ມີ ຢູ່ຊ່ອງນີ້ໄດ້ຈັກເພງລະ ທີ່ວ່າອັດລົງຊ່ອງ? ຈຳບໍ່ຄ່ອຍໄດ້ປານໃດ ຫຼາຍ ຫຼາຍ ຫຼາຍເນາະ. ໂອ້ ຖືວ່າ FC ນີ້ກໍອາດຈະຄຸ້ນໜ້າຄຸ້ນຕາ ອັນນີ້ເປັນອາຈານແຖວຄຳ ກອງມາໄລເນາະ ຖືວ່າແຕ່ງເອງຮ້ອງເອງ ບາງທີເພິ່ນກໍແຕ່ງໃຫ້ຄົນອື່ນແດ່ຮ້ອງ ແຕ່ງໃຫ້ຄົນອື່ນກໍຫຼາຍ. ໂອ້ ຫຼາຍເພງ ຖືວ່າ ຖືວ່າແຕ່ງເພງນີ້ມີພອນສະຫວັນແຕ່ຈັກປີ ຄືວ່າ ປະມານ 10 ປາຍປີລະ 10 ປາຍປີ ເກືອບ 20 ພຸ້ນລະ. ລະຮູ້ວິທີການແຕ່ງເພງເລີຍເນາະ. ໂອ້ ໂອ້ ຮູ້ແດ່ເລັກນ້ອຍ ຕັ້ງແຕ່ອາຈານຄຳຜຸຍ ໄຊນຳໂຊກ ຍັງບໍ່ທັນເສຍຊີວິດວ່າຊັ້ນຊະ. ໂອ້ ຖືວ່າໄປຮຽນເອົານຳເພິ່ນບໍ່? ລາວແນະນຳໃຫ້ວິທີແຕ່ງ. ແຕ່ໄປຄອນເສີດນຳຄຳຜຸຍມາໄດ້ແຕ່ສະໄໝ ໂອ້ ມັນຈະເຂົ້າ 20 ປີ 20 ປີປາຍລະ. ໂອ້ໂຫ ເນາະ ແຕ່ມັນນັກຮ້ອງລຸ້ນເກົ່າເດ້ພີ່ນ້ອງເອີຍ ອັນນີ້ໄດ໋. ແຕ່ກີ້ມັນບໍ່ຄ່ອຍໄດ້ເຮັດແບບນີ້. ແຕ່ກ່ອນລະບໍ່ມີຊ່ອງຢູທູບເນາະ ບໍ່ມີໂອກາດ ບໍ່ມີຊ່ອງຢູທູບ ມີແຕ່ອັດລົງແຜ່ນສຽງ ອັດຕໍ່ ແມ່ນຕໍ່ປາງກາແຊັດພຸ້ນບໍ? ກາແຊັດກໍໄດ້ອັດນຳຈັນອຸ້ຍ ສຳລານໄຊ. ຕໍ່ມາກໍແມ່ນແຜ່ນຊີດີ ແຜ່ນຊີດີ ຫ້ອງອັດຈັນໃຈ. ໂອ້ ຈັນໃຈນີ້ກໍຍັງໄດ້ອັດຢູ່ຕອນແຜ່ນຊີດີເນາະ. ໄດ້ອັດແລ້ວ. ໂອ້ ຈັນໃຈເພິ່ນເຮັດໃຫ້. ຖືວ່າເພິ່ນກະ ຫ້ອງອັດຈັນໃຈນີ້ຕັ້ງແຕ່ເລີ່ມ ຕັ້ງແຕ່ອັດແຜ່ນ ສັງໂຄກເຢັນໂຊກພຸ້ນແຫຼະ ແຜ່ນຊີດີ ສາວບ້ານເວີນຂາຍເຫຼົ້າ ຕັ້ງແຕ່ພຸ້ນແລ້ວເນາະ ຖືວ່າອັດນຳຈັນໃຈເບິດເນາະ. ສັງໂຄອັດນຳຈັນໃຈແຫຼະ. ໂອ້ ສາວບ້ານເວີນຂາຍເຫຼົ້າ. ໂອ້ ຖືວ່າ ດຽວນີ້ກຽມເພງໃໝ່ແລ້ວດຽວນີ້. ຮະ ເພງຫຍັງ? ຢາກເປັນເຂີຍຂົວເຊ ຢາກເປັນເຂີຍຂົວເຊ ອັດຄູ່ກັບຈັນຕຸ້ຍ. ໂອ້ ສະຕູດິໂອ ຈັນຕຸ້ຍລູກຄຳມ່ວນ ຈັນຕຸ້ຍລູກຄຳມ່ວນ ກຽມຊິອັດຄູ່. ຖືວ່າເພິ່ນຈະອັດຮ້ອງຄູ່ເລີຍບໍ່ ຫຼືວ່າແນວໃດ? ຮ້ອງຄູ່ ຮ້ອງຄູ່ເນາະ. ແມ່ນ ຮັກສາວຂົວເຊ ຢາກເປັນເຂີຍຂົວ ເຊ ຢາກເປັນເຂີຍຂົວເຊ ຕິດຕາມພີ່ນ້ອງ. ມື້ໃດຊິອອກ? ປະມານອາທິດທີ່ໜ້າ ທິດໜ້າເນາະ. ແມ່ນ ມື້ນີ້ວັນທີຫຍັງ? ມື້ນີ້ກໍປະມານວັນທີ 10 ບໍ່? ທີ 10 ບໍ່? ທີ 10. ດຽວນີ້ຊິເອົາເພງອັນນັ້ນລົງກ່ອນ ເພງຫຍັງ? ເພງຈານທອນແກ້ວ ພັນທະວົງ. ຄືວ່າເອົາລົງຊ່ອງຂອງແຖວຄຳ ໂຕນີ້ ໂຕນີ້ບໍ? ໂຕນີ້ສະຕູດິໂອ ພາສາຫຍັງ? ພາສາໄທ ພາສາລາວ ພາສາອັງກິດ. ຖືວ່າ ມີເບິດ ຂຽນເຂົ້າແນວໃດກໍຖືກ. ແມ່ນ ໂຕນີ້ສະຕູດິໂອ. ໂອ້ ກໍເປັນຊ່ອງເຮົາເອງນີ້ແຫຼະ ອອກຊື່ລູກຊາຍ. ໂອ້ ເປັນຊື່ຂອງລູກຊາຍ ເອົາມາຕັ້ງເປັນຊ່ອງ. ແມ່ນ ຖ້າເປັນຊ່ອງຂອງອາຈານແຖວເດ? ແຖວຄຳມິວສິກ. ແຖວຄຳມິວສິກເນາະ. ແມ່ນລະ. ໂອ້ ເປັນຈັ່ງໃດຄືວ່າຕອນຊ່ວງໜຶ່ງເຫັນ ອັນນ່າ ໄດ້ເງິນຢູທູບແລ້ວ ໄດ້ຫຼາຍປານໃດເງິນຢູທູບນະ? ກໍບໍ່ຫຼາຍ. ບໍ່ຫຼາຍ. ກໍພໍໄດ້ຢູ່. ປະມານ 200 ກວ່າ 300 ສູງສຸດ 300. ພໍໄດ້ອັນນັ້ນ ຢຽວຢາເນາະ. ແມ່ນ. ພໍໄດ້ເຮັດເພງຕໍ່ ມີກຳລັງໃຈເຮັດເພງຕໍ່. ພໍໄດ້ເຮັດດົນຕີ. ໂອ້ ມື້ນີ້ເພິ່ນມາຫາຜູ້ຂ້າເນາະ ຢູ່ທີ່ຕູບຄົນມີເວລາຄືເກົ່າພີ່ນ້ອງ. ຖືວ່າເພິ່ນກະໄດ້ໂທຫານັດໄວ້ຕັ້ງແຕ່ເຊົ້າໆພຸ້ນລະ. ເພິ່ນຖາມວ່າຢ້ານຜູ້ຂ້າບໍ່ຢູ່ເຮືອນເນາະ ກໍເລີຍເອົາມາຫາ ມາຢ້ຽມມາຢາມ ເພາະວ່າບ້ານຂອງລູກສາວແມ່ເຖົ້າເພິ່ນຢູ່ທາງແຖວນີ້. ມາກັບລົດຄູ່ໃຈ ໄທເກີລຸ້ນເກົ່າກຶກ. ເກົ່າສ່ຳຄົນແຫຼະເນາະ. ຄົນກໍຄົນເກົ່າ ຄົນແຕ່ປີອັນນັ້ນເທົ່າໃດ ເພິ່ນເກີດຕັ້ງແຕ່ປີອັນນັ້ນ 70 ປາຍພຸ້ນລະມາ. 79. 79 ບໍ? 40 ປາຍປີແລ້ວ 40 ປາຍແລ້ວເນາະ. ເກີດປີພໍ່ຄົນນ້ອຍທາງໄຮ່. ເກີດປີພໍ່ເພິ່ນທາງໄຮ່ນັ້ນລະ. ເຮົາລະເກີດປີພໍ່ເຮົາເຮັດນາລວມ. ຈັກປີໃດບໍ່ຈັກ. ໂອ້ ມາຢາມມື້ນີ້ ໂອ້ ລືມ ຈັກໃນໃສລະ ອັນເພິ່ນເອົາກວນໝາກທຸລຽນມາຝາກ. ໄອ້ໜຸ່ມກອກຢາໃຫຍ່ ໄປເອົາກວນທຸລຽນນຳມາດູ ມາເບິ່ງ ມາຊີມເບິ່ງນີ້. ເອົາມາແຕ່ໃສ? ເພິ່ນເກັບມາແຕ່ໃສຕິ? ຖືວ່າກວນທຸລຽນນີ້ເອົາມາແຕ່ໃສ? ລະຍອງ. ເອົາມາແຕ່ລະຍອງພຸ້ນ. ອໍ ສະແດງວ່າກໍຫາຂ້າມມາແຕ່ຝັ່ງໄທນີ້ເນາະ. ໄປຫຼິ້ນໄປທ່ຽວ ໄປເລາະຫາຂໍເງິນເຂົາ. ໂອ້ ເພິ່ນເອົາມາແຕ່ລະຍອງ ພີ່ນ້ອງ ນີ້. ກວນທຸລຽນ ທຸລຽນກວນ ທຸລຽນຂີ້ດື້ວ່າຊັ້ນຊະ. ນີ້ພີ່ນ້ອງ ໂອ້ໂຕ ເອົາ ແກະ ແກະ ແກະເບິ່ງດູ ແກະດູມິວ. ກິນເບິ່ງດູມັນຊິເປັນໃດ. ແກະເບິ່ງກ່ອນ ແກະຊີມເບິ່ງກ່ອນ. ຄວາມນ້ຳຄວາມ ບາງທີອາຈານແຖວເພິ່ນໃສ່ຢາເບື່ອກໍພໍຊິໄດ້ຮູ້ນຳດຽວນັ້ນນີ້. ຫຼານເຮົາເນາະ. ຄວາມນ້ຳຄວາມທະເລມາ ບໍ່ຮູ້ລະບໍ່ວ່າຄືສຽງພຽງວ່າ ໃຄບໍ່ຮູ້ຕິ. ຊີມເບິ່ງ ຊີມເບິ່ງ. ຢາຍຄົນໜຶ່ງບໍ່ແມ່ນທຳມະດາ. ເຈົ້າຂອງເຮົາບໍ່ໄດ້ກິນດອກ. ຮະ ເອົາໃນນີ້ກໍໄດ້ນີ້ເດີພີ່ນ້ອງເດີ. ດຽວຜູ້ຂ້າຈະຊີມເບິ່ງ ນີ້ໆ ບ່ວງ ບ່ວງ ບ່ວງ. ແຊບຢູ່ບໍ່? ເວົ້າຍັງບໍ່ອອກ. ສຸດຍອດ ສຸດຍອດເດ້. ເຫັນນິ້ວໂປ້ລະພໍ ເຫັນນິ້ວໂປ້ລະພໍ ຖືວ່າບໍ່ຮູ້ວ່າແຊບຫຼືບໍ່ແຊບ. ຟັງຊື່ທຸລຽນແລ້ວກໍມີແຮງນະ. ນິ້ວມືນີ້ກໍຫາກໍໄປຫ້ອງນ້ຳມາກີ້ ຫາເປັນທຸລຽນ. ໃຫ້ລູກເອົາຢາໃຫຍ່ ມາ ໄອ້ໜຸ່ມກອກຢາໃຫຍ່ ມາກິນເບິ່ງດູນີ້ ມາຊີມເບິ່ງດູ ມາຊີມເບິ່ງດູ. ເຄີຍກິນທຸລຽນນີ້. ເອົາ ຊີມເບິ່ງ. ຕັ້ງແຕ່ນ້ອຍຈົນໃຫຍ່ ບໍ່ເຄີຍກິນທຸລຽນ. ກວນທຸລຽນນີ້ແຊບປານໃດ? ໂອ້ ແຊບແຫຼະ. ທຸລຽນຂີ້ດື້ ກວນເລີຍ. ແຊບໄດ໋. ຮະ ກວ່າໝາກມ່ວງ. ກວ່າໝາກມ່ວງໄດ໋. ຄັນໝາກມ່ວງເພິ່ນໂລໜຶ່ງ 10,000 ກີບ ໂລ 5,000 ກີບ. 5,000 ກີບຍັງມີ. ທຸລຽນເພິ່ນໂລໜຶ່ງເທົ່າໃດ? ໂລ 100 ກວ່າບາດ. ຫັ້ນ ກວ່າແລ້ວໝາກມ່ວງ. ໂອ້ຍ ຄັກພີ່ນ້ອງເອີຍ. ໂອ້ຍ ນັກຮ້ອງເອົາທຸລຽນມາຕ້ອນຢູທູບເບີ ກິນປານບໍ່ເຄີຍຈວບຈັກເທື່ອເດ້ພີ່ນ້ອງເອີຍ. ກິນບໍ່ທົ່ວບໍ່? ເອົາຖົງຢາງມາ ເອົານະແມ ເອົາມາອັນນັ້ນໃຫ້ແມ. ຕະກີ້ກໍວ່າຊິຮອດໝໍ່ໆແລ້ວ ຕັກໄປຕັກມາມັນເບິດກ່ອນບາດນີ້. ເອົາບ່ວງມາຕັກເອົາ. ຕັ້ງແຕ່ທ່າແຂກ ໂພດໜອງບົກ. ຖືວ່າມື້ນີ້ກະທັງອາຈານແຖວຄຳ ກອງມາໄລເນາະ ເປັນນັກຮ້ອງເມືອງມະຫາໄຊ ຖືວ່າເພິ່ນໄດ້ມາຫຼິ້ນ ມາຢ້ຽມມາຢາມ ເພາະວ່າດົນແລ້ວເພິ່ນບໍ່ໄດ້ມາເນາະ. ອາຈານແຖວຄຳ ກອງມາໄລນີ້ກໍຖືວ່າເຄີຍຮ່ວມງານກັນແຕ່ຜ່ານມາເນາະ ຕັ້ງແຕ່ປີ 2000 ໄດ້ແລ້ວ ໄດ້ແລ້ວ. 2008. ຕັ້ງແຕ່ປີ 2008 ພີ່ນ້ອງເອີຍ ເຄີຍຮ່ວມງານກັນກັບອາຈານແຖວຄຳ ກອງມາໄລ ແຕ່ຕອນນັ້ນເພິ່ນຍັງບໍ່ທັນໄດ້ກຶບນຳຮ້ອງເພງ ເພິ່ນຍັງແບບນັກຮ້ອງກັບນັກຮ້ອງອິດສະຫຼະ ມີງານພົບງານຢູ່ໃສກໍຮ້ອງ ເທື່ອບໍ່ພົບແລ້ວກໍບໍ່ຮ້ອງ ແຕ່ຕອນນີ້ເພິ່ນຕັ້ງຕູ້ຕັ້ງເຕົາເຮັດສ້າງຊ່ອງຢູທູບຂຶ້ນມາ ເພື່ອຈະສ້າງເພງລົງໄປໃນຊ່ອງ ສ້າງນັກຮ້ອງພ້ອມ ນັກຮ້ອງນີ້ ຖ້າເປັນນັກຮ້ອງນີ້ ຖ້າທ່ານໃດທີ່ວ່າຢາກຮ້ອງເພງເນາະ ມີພອນສະຫວັນ ກ່ຽວກັບຢາກຮ້ອງເພງ ຄັນຊິວ່າກໍຕິດຕໍ່ນຳເພິ່ນ ທັງອາຈານແຖວຄຳ ກອງມາໄລ ຖືວ່າເພິ່ນອ່ານໃຫ້ເນາະ ຕິດຕໍ່ມາເລີຍ ທາງເບີວອດແອັບ ເບີວອດແອັບແນວໃດ? 098 ຈື່ບໍ່? ບໍ່ຢາກຈື່ປານໃດ ແລ້ວຈຶ່ງເອົາຂຶ້ນໃນໜ້າຈໍໃຫ້ ບໍ່ຢາກຈື່ປານໃດລະ ຖືວ່າຜູ້ໃດຢາກຮ້ອງເພງ ຄັນຊິວ່າແລ້ວກະ ຫຼືວ່າບໍ່ຢາກລົງທຶນ ມີເງິນຢູ່ແຕ່ບໍ່ຢາກລົງທຶນ ມາລົງທຶນເອງ ເຮົາລົງທຶນເອງ ແລ້ວກະບໍ່ມີຊ່ອງລົງ ຄັນຊິວ່າແລ້ວກະ ຖືວ່າມາໃຫ້ເພິ່ນເປັນຜູ້ອັດໃຫ້ ເພິ່ນພາໄປອັດເນາະ ລົງທຶນເງິນເພິ່ນເອງເປັນຜູ້ພາໄປອັດ ແລ້ວກໍເພງຂອງເພິ່ນເອງເປັນຜູ້ແຕ່ງ ແລ້ວກໍແຕ່ງແລ້ວເຮົາກໍເອົາມາເລົ່າເນາະ ເລົ່າຖືວ່າລຽນ ແລ້ວກໍເພິ່ນກໍພາໄປອັດຢູ່ຫ້ອງອັດຢູ່ທ່າແຂກເນາະ ແລ້ວກໍເອົາເງິນແມ່ນຫຍັງເພິ່ນກໍເສຍໃຫ້ ແລ້ວກໍເອົາລົງຊ່ອງເພິ່ນອີກ ບາດນີ້ ເພງເຈົ້າດັງກໍ ເພງເຈົ້າດັງ ແລ້ວກໍເພິ່ນກໍປັນກິນນ້ຳກິນໃນ ຢູ່ໃນຫັ້ນແຫຼະ ພໍໄດ້ກິນນ້ຳຈັກປອງບໍ່ ສະປອນເຊີຈັກປອງ ບໍ່ຫຼາຍກໍໄດ້ ໄດ້ຫຼາຍ ໄດ້ຫຼາຍກໍໄດ້ຫຼາຍ ຊື່ສຽງໂດ່ງດັງ ຖືວ່າເພງຕົວເອງດັງ ແລ້ວກໍຖືວ່າຢາກແຍກອອກໄປເປັນຕັ້ງຊ່ອງຕົວເອງກໍໄດ້ ແຕ່ວ່າປັດຈຸບັນນີ້ເພິ່ນຈະຮັບນັກຮ້ອງ ນັກຮ້ອງທີ່ວ່າຢາກສະໝັກຮ້ອງເພງ ແຕ່ຍັງບໍ່ຮູ້ທິດທາງ ບໍ່ຮູ້ທິດທາງ ເພິ່ນຈະພາໄປ ພາໄປຫ້ອງອັດເອງ ແລ້ວກໍລົງທຶນໃຫ້ເອງ ຕິດຕໍ່ມາຫາອາຈານຄຳໝັ້ນກໍໄດ້ ຖືວ່າດຽວຈະເອົາເບີໂທເພິ່ນປ້ອນໄວ້ລົງຢູ່ໃນໜ້າຈໍເດີພີ່ນ້ອງເດີ. ຖືວ່າເວົ້າແທ້ເວົ້າຈິງເດ້ນີ້ ບໍ່ໄດ້ຕົວະ. ຖືວ່າອາຈານແຖວຄຳ ກອງມາລາຍເພິ່ນນີ້ ເພິ່ນຈະເຫັນເຂົ້າໄປເບິ່ງໃນຊ່ອງຢູທູບຂອງເພິ່ນນີ້ ຊ່ອງໂຕສະຕູດິໂອນີ້ ໂຕນີ້ ຈະສະຕູດິໂອ ຈະເຫັນດອກ. ຖືວ່ານັກຮ້ອງນີ້ບໍ່ແມ່ນແຕ່ເພິ່ນຮ້ອງໃສ່ຢູ່ໃນຊ່ອງເນາະ ຕ້ອງມີຫຼາຍຄົນ ມີຫຼາຍຄົນຮ້ອງຢູ່ໃນຊ່ອງເນາະ ຍ້ອນວ່າເພິ່ນເປັນຜູ້ອັດໃຫ້. ຖືວ່າທ່ານໃດສົນໃຈ ຕິດຕໍ່ມາທາງອາຈານແຖວຄຳ ກອງມາລາຍ. ອ້າວ ບາຍບາຍ ບາຍບາຍ ຂອບໃຈ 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 ຂອບໃຈ.